ເຈົ້າສາວເນາະ ຜູ້ນີ້ເດ້ພີ່ນ້ອງ ຜູ້ເປັນຫຼັກ ເຈົ້າສາວ ໂອເຄ ກະຢາກໄມ່ວິນເຂົ້າໄປ. ອັນນີ້ລົດເຄື່ອງສຽງມາແລ້ວ ອັນນີ້ນະ ໂອ້ຍ ແກ່ລົດອີຕອກອີແຕນເດີນທາງໄກເດ້ ລົດເຄື່ອງສຽງນີ້ກະນີ້ ວ້າ ຖືວ່າເປັນວົງໃຫຍ່ເຂດເພິ່ນບໍ່ນີ້ ໂອ້ ສູດໃດເນາະ ບາດນີ້ເພິ່ນໜ້າຈະສັ່ງມາຈາກຫວຽດນາມບໍ່ນີ້ ຍີ່ຫໍ້ໃດບາດນີ້ ປັ່ນໄຟເດີຕອນນັ້ນເດີ ເພາະວ່າບໍ່ມີໄຟຟ້າເດ້ພີ່ນ້ອງ ເພິ່ນຊິເປີດໃນລົດຫຼືວ່າແນວໃດນີ້. ຕອນຕິດຕັ້ງ ແລະ ຍ້າຍເຄື່ອງເພື່ອເໝາະສົມສະຖານທີ່ ທັງອວຍດອກລຳໂພງນະພີ່ນ້ອງ. ເຄື່ອງປັ່ນໄຟກໍຖືວ່າ ໂອ້ ຄັກເດັດ. ເອົາ ບາດນີ້ ນີ້ຢູ່ບ່ອນກາງວົງອັນນັ້ນ ນີ້ ເຈົ້າສາວເດ້ຜູ້ນີ້ເດ້ ເຈົ້າສາວບໍ່ໄດ້ອັນ ເຈົ້າສາວ ນີ້ເຈົ້າສາວເມົາແລ້ວບໍ່? ເຈົ້າບ່າວບໍ່ໄດ້ມາບໍ່? ເຈົ້າບ່າວບໍ່ໄດ້ມາບໍ່? ຜູ້ນີ້ເຈົ້າບ່າວ. ໄຟນະເພິ່ນດັງນີ້ ເຫັນບໍ່ນີ້? ໂອ້ ອາຫານກໍຄື ເອົາ ບາດນີ້ ເອົາ ຜູ້ ເອົາ ເພິ່ນຂາຍເຄື່ອງສາບລາບ ຫຼືມີຂະໜົມ ມີໝາກໄມ້ ໂອ້ ຄ່າດອງກະ 15 ລ້ານ 15 ລ້ານ 19 19 ແລະລວມທັງໝົດ ອັນນັ້ນຄືເງິນຄ່າດອງ ຄ່າດອງ. ວ່າເລື່ອງງົວເລື່ອງຄວາຍນີ້ມີບໍ່? ເຂົາມີຄືກັນບໍ່? ບໍ່ມີ ບໍ່ມີ ມີແຕ່ໝູ ມີແຕ່ໝູ. ຮີດບ້ານເຮົານີ້ກໍຄືໝູເນາະ ແມ່ນ ຮີດຄອງນີ້ມັນຫຼັກໆເລີຍຕ້ອງມີໝູ ມີໝູທີ່ເຂົາເອີ້ນປະຈຳພິທີຂອງເພິ່ນ. ສະບາຍດີພີ່ນ້ອງ ສະບາຍດີ ຢູ່ກັບສາລີເດີ. ມື້ນີ້ສາລີມີຄລິບພິເສດເລີຍ ກໍຄືມີຄລິບງານແຕ່ງທຸກຄົນນະ. ອັນນີ້ຢູ່ໃນເສັ້ນທາງນະ ສາລີກຳລັງຊິກິນເຂົ້າ ຊື້ເຂົ້າກ່ອງມາແຕ່ເມືອງນະ ເຂດເມືອງລຳຫ້ວຍ ທາງໄກຈາກບ້ານຫຼາຍກິໂລພີ່ນ້ອງ. ດຽວເກັບພາບເປັນຂັ້ນເປັນຕອນ. ມື້ນີ້ນີ້ມີຄລິບງານແຕ່ງ ແຕ່ວ່າມື້ນີ້ເປັນມື້ເລີ່ມ ມື້ເລີ່ມ ເລີ່ມງານແຕ່ງ. ມື້ອື່ນໜ້າຈະເປີດຕູ້ ເປີດອັນນັ້ນຕ່າງໆ ແຕ່ສາລີເລີ່ມມາຕັ້ງແຕ່ຕອນນີ້ເລີຍ. ອັນນີ້ຄືເຂດບ້ານດົງນະ ເຂດບ້ານດົງ ບ້ານດົງທີ່ໃກ້ກັບບ້ານແດນສະຫວັນ ກໍຄືຕິດກັບຊາຍແດນຫວຽດນາມໄດ໋ ເຂດທີ່ສາລີຢູ່ຕອນນີ້. ເປັນເຂດເມືອງເຊໂປນຢູ່ ແຕ່ວ່າຫ່າງຈາກບ້ານສາລີ ຫຼືວ່າເຂດເມືອງພີນນະຫຼາຍກິໂລແລ້ວ. ມາສອງຄົນມື້ນີ້ມາຮອດມາເຖິງ ມາຮອດຈຸດນີ້ກໍເປັນອີກໜຶ່ງຄລິບທີ່ສວຍງາມ ນ້ຳຕົກຕາມທຳມະຊາດ. ມື້ນີ້ຝົນບໍ່ໄດ້ຕົກ ຄັນຝົນຕົກນີ້ກໍໜ້າຈະຢູ່ບໍ່ໄດ້ໃນເຂດນີ້. ຕອນນີ້ມາຮອດຈຸດນີ້ແລ້ວ ອັນນີ້ລົງຄອຍນີ້ຮອດໝູ່ບ້ານເລີຍ ແຕ່ພຸ້ນແຫຼະໝູ່ບ້ານຢູ່ຝັ່ງພຸ້ນ. ທາງຄົດຄ້ຽວ ຄົດຄ້ຽວ ກ່ອນຊິລົງໄປຮອດໝູ່ບ້ານ. ນີ້ທາງໜ້າບາດນີ້ ຕັດພາບອີກເທື່ອໜຶ່ງ. ອັນນີ້ມາຮອດໝູ່ບ້ານທີ່ມີງານແຕ່ງແລ້ວນະພີ່ນ້ອງນະ. ທິດທີ່ແລ້ວກໍມີງານແຕ່ງຢູ່ສຳລັບເຂດບ້ານສາລີ ແຕ່ວ່າເຂດນີ້ນີ້ສ່ວນຫຼາຍນະບໍ່ມີແລ້ວ. ນີ້ມັນໜ້ອຍແລ້ວຈະມີງານແຕ່ງ ງານແຕ່ງ. ໝູ່ບ້ານນີ້ເປັນອີກໜຶ່ງໝູ່ບ້ານທີ່ບໍ່ມີໄຟຟ້ານະທຸກຄົນນະ ບໍ່ມີໄຟຟ້າ. ສາລີກໍຢາກຮູ້ຄືກັນວ່າງານແຕ່ງນະເພິ່ນດຳເນີນການແບບໃດ ເນື່ອງຈາກວ່າບ້ານບໍ່ມີໄຟຟ້າ ບໍ່ຮູ້ວ່າເພິ່ນຊິຫຼິ້ນກັນແບບໃດ ເພິ່ນຟ້ອນກັນຈັ່ງໃດ. ນີ້ເຮືອນເຈົ້າສາວຫຼັງນີ້ລະ ນີ້ມີໂຕະ ມີເຕັນ ມີຕັ່ງ ນີ້ຫຼັງນີ້ແຫຼະພີ່ນ້ອງ. ດຽວເກັບພາບຫຼາຍຢ່າງໄປນຳ. ບັດນີ້ເພິ່ນກຽມແລ້ວ ໝູໄກ່ຕ່າງໆກໍໜ້າຈະກຽມ. ອັນນີ້ຂາຍເຄື່ອງຝັ່ງນີ້. ໂອ້ ບັດນີ້ເອົາ ເພິ່ນຂາຍເຄື່ອງໃນຮ້ານນີ້ເດ້ ຄ້າຍກັບຄລິບທີ່ສາລີເຄີຍຖ່າຍເມື່ອຫຼາຍເດືອນກ່ອນເດ້ນີ້ເດ້. ໂອ້ ບັດນີ້ສວຍງາມ ສວຍງາມ. ອ້າວ ບັດນີ້ມາຮອດຈຸດນີ້ແລ້ວ ນີ້ເພິ່ນຂາຍເຄື່ອງສາບລາບ ຫຼືມີຂະໜົມ ມີໝາກໄມ້. ໂອ້ຍ ນີ້ເດ້ ໝາກມ່ວງກໍມີ. ເອົ້າ ໝາກມ່ວງຍາມນີ້ມີເນາະ. ມີໝາກຫຍັງນີ້ ໝາກນາວບໍ່? ໂອ້ ມີໝົດເອ້ຍພີ່ນ້ອງ. ອັນນີ້ ສົ້ມຫວານໝົດ ມີໝົດນີ້. ໝາກມ່ວງ ໝາກມ່ວງສາຍພັນໃດນີ້ມີຍາມນີ້. ພຸ້ນແຫຼະເຈົ້າຂອງເພິ່ນ ລາວເປັນຄົນຫວຽດ ແຕ່ລາວຮູ້ພາສາຊົນເຜົ່ານະ. ສວຍງາມເດ້ບັດນີ້ ຕະຫຼາດຕະລີ 15 16 ປີ 16 ປີເລີຍ. ນີ້ເພິ່ນຢູ່ນີ້ 16 ປີແລ້ວວ່າຊັ້ນ. ນີ້ເດ້ ເຮືອນງານແຕ່ງຝັ່ງນີ້ລະນີ້ ສວຍງາມເລີຍ. ເພິ່ນກາງໂຕະກາງເຕັນ ມີໂຕະມີເຕັນກຽມຢູ່ເດ້ນີ້ເດ້. ມີເຕັນຄັກແນ່ ເພິ່ນໜ້າຈະເອົາມາແຕ່ເມືອງແລ້ວໂຕນີ້ ເສົາມາຢ່າງດີເລີຍ. ນີ້ມີຕັ່ງ ມີອັນນັ້ນຄົບເລີຍເດ້ນີ້ເດ້. ແລ້ວກໍຕັ່ງໂຮງຮຽນມາ ທາງນີ້ຕັ່ງໂຮງຮຽນເພິ່ນມາໄວ້ໃນນີ້. ປາໂທ້ ສວຍງາມ ມີເຕັນສອງຊຸດ ເພິ່ນຕັດຫຍ້າຢ່າງດີເລີຍ ແປນເລີຍໂຕນີ້. ນີ້ເດ້ ມີຕັ່ງຄ້າຍກັບໃນເຂດບ້ານສາລີ. ສາລີບໍ່ຄິດບໍ່ຝັນວ່າຊິມີໂຕະມີຕັ່ງ ຖ້າວ່າມີງານແຕ່ງ ເນື່ອງຈາກວ່າຫ່າງຈາກຄວາມຈະເລີນນະພີ່ນ້ອງນະ. ເສັ້ນທາງເຂົ້າມານີ້ກໍບໍ່ແມ່ນງ່າຍໆເດ້. ໃນໝູ່ບ້ານແຫ່ງນີ້ ນີ້ລູກໆຫຼານໆເພິ່ນ ນ້ອງໆກໍກຽມແລ້ວນີ້ ເຕັມໃນເຮືອນຄົວ ໃນເຮືອນເຈົ້າພາບກໍຊຸນລະມຸນວຽກເດ້. ດຽວພະຍາຍາມເກັບພາບຫຼາຍໆຢ່າງໄປນຳ ແລະເລົ່າຫຼາຍໆສ່ວນ ສິ່ງທີ່ເກີດຂຶ້ນໃນງານແຕ່ງມື້ນີ້ພີ່ນ້ອງເນາະ. ເອົາ ບັດນີ້ພີ່ນ້ອງ ສາລີຊິຍ່າງຊົມຈຸດນີ້ກັນກ່ອນ. ອັນນີ້ນີ້ ຝັ່ງນີ້ນີ້ຄ່ອນຂ້າງພິເສດເລີຍເດ້ນີ້ເດ້. ດົນແລ້ວລະ ສາລີບໍ່ໄດ້ຖ່າຍທຳ ແຕ່ສັງເກດໃນເຮືອນຂອງເຈົ້າພາບຝ່າຍຍິງ ຫຼືວ່າເຮືອນເຈົ້າສາວນະ ຫຼັງນີ້ນະ. ເຈົ້າສາວຕອນນີ້ນະຍັງບໍ່ໄດ້ເຫັນນະ ເພິ່ນຍັງໄປວຽກຢູ່. ແຕ່ວ່າພິເສດນີ້ ເພິ່ນກຽມເຄື່ອງຂອງ ຢ່າງເຊັ່ນຟືນ ຟືນດັງໄຟໂຕນີ້ນະ. ນີ້ໆ ສາລີເຫັນໃນໝູ່ບ້ານອັນ ເຂດບ້ານສາລີນະ ກໍມີຄືກັນນະ ເຂົາຫາຟືນມາກຽມໄວ້ດັງໄຟສຳລັບການທຳມາຫາກິນ ກໍຄືເຮັດຢູ່ເຮັດກິນອາຫານຕ່າງໆ ເພິ່ນກໍເອົາອັນນີ້ແຫຼະດັງໄຟນີ້. ນີ້ເພິ່ນດັງໄຟທາງນີ້ຢູ່ນີ້. ອັນນີ້ຈຸດເຮືອນຄົວນະ ສາລີກໍອົບຮົມຫຼາຍໆຢ່າງ ເພື່ອຊິເຂົ້າມາຖ່າຍທຳໃນຈຸດນີ້ນີ້ເດ້. ໝໍ້ເພິ່ນເຮັດກິນດ້ວຍອັນເຕົາ ເພິ່ນຂຸດໃນດິນແບບນີ້ເລີຍ. ກະບ້ານສາລີກະມີຢູ່ລັກສະນະທີ່ເພິ່ນເຮັດກັນແບບນີ້. ຝັ່ງພຸ້ນກະຕົ້ມໝໍ້ໃຫຍ່ຢູ່ ພວກອ້າຍໆເພິ່ນກະນັ່ງເຝົ້າຖ້ວຍໝໍ້ຕ່າງໆ ທີ່ເພິ່ນເຮັດອາຫານໃນຈຸດນີ້ແຫຼະ. ນີ້ເຮືອນເຈົ້າພາບຝ່າຍຍິງ ນີ້ຫຼັງນີ້ລະນີ້. ດຽວເອົາກ້ອງຫຼາຍໆຢ່າງໄປນຳ. ນີ້ມັນມີເຄື່ອງຂອງອີ່ຫຍັງອັນນີ້ ນີ້ໃບນີ້ເພິ່ນຊິຕົ້ມ ຕົ້ມໄວ້ເຮັດນ້ຳຮ້ອນນ້ຳກິນນະ. ຖ້າເພິ່ນໃສ່ໃບໂຕນີ້ສາມາດກິນໄດ້ ຢູ່ເຂດບ້ານສາລີກໍມີຄືກັນ. ອັນນີ້ເພິ່ນຕົ້ມ ກໍຄ້າຍກັບສະໝຸນໄພຢານະ. ເອົາ ບາດນີ້ດຽວຊົມຈຸດອື່ນໆໄປນຳ ເຮັດຢູ່ເຮັດກິນອາຫານຫຼາຍໆຢ່າງ. ຝັ່ງອ້າຍໆເພິ່ນນັ້ນກະ ມັນມີອາຫານຫຼາຍໆຢ່າງເດ້ ໃນໝໍ້ເພິ່ນຕົ້ມໝູຢູ່ເດ້ພີ່ນ້ອງ. ດຽວເກັບພາບຫຼາຍສ່ວນໄປນຳ ປະກອບໃນຄລິບນີ້ ມີຫຼາຍຢ່າງທີ່ເພິ່ນດຳເນີນການ ຢ່າງເຊັ່ນໃນເຮືອນນີ້ກໍມີກຸ່ມຜູ້ສາວເຮັດນັ້ນເຮັດນີ້ຢູ່ໄດ້ແຕ່ເຊົ້າ. ອັນນີ້ເພິ່ນເລີ່ມເຮັດ ແຕ່ສາລີມາຕອນນີ້ນີ້ຖ່າຍທຳໄດ້ບາງສ່ວນແລ້ວລະ ແຕ່ມື້ສຸດທ້າຍ ຢ້ຳອີກຄັ້ງໜຶ່ງ ເປັນມື້ອື່ນ. ຂັ້ນຕອນຫຼັກໆເລີຍ ສິ່ງທີ່ເກີດຂຶ້ນ ມີເຄື່ອງສຽງເຄື່ອງຫຍັງ ບາງທີກໍມາຕອນຄ່ຳໆ ແຕ່ເປີດນີ້ໜ້າຈະເລີ່ມຕັ້ງແຕ່ຕອນຄ່ຳມື້ນີ້ຈົນຮອດມື້ອື່ນບາງທີນະ ຕາມທີ່ໄດ້ມີຂ່າວນີ້ ໜ້າຈະປະມານນັ້ນແຫຼະພີ່ນ້ອງ. ໄດ້ເກັບພາບ ເພິ່ນຕັດຟືນນີ້ເດ້ ຕັດຟືນຕັດໄຟກຽມໄວ້ພຸ້ນແຫຼະ ເພິ່ນດັງໄຟແບບນີ້ແຫຼະ ກຽມໄວ້ເດ້. ອັນນີ້ເປັນອາຫານໝູເດ້ ສຸກແລ້ວເພິ່ນກໍປົງເດ້. ອັນນີ້ຕາມເບິ່ງນີ້ເພິ່ນປົງໝູທີ່ໜ້າຈະເປັນໝູທາງເຂີຍບໍ່ ໜ້າຈະປະມານນັ້ນນະ. ຮີດຄອງປະເພນີ ສາລີເຊື່ອວ່າແຕກຕ່າງກັນ ແຕກຕ່າງກັນຈາກເຂດບ້ານສາລີເດ້ ໂຕນີ້ເດ້. ແຕກຕ່າງຈາກບ້ານສາລີຢູ່. ສາລີເຊື່ອວ່າດຽວຊິຖາມລາຍລະອຽດເພີ່ມເຕີມ ແລ້ວກໍອະທິບາຍໃຫ້ FC ໄດ້ເຂົ້າໃຈເພີ່ມເຕີມ ສຳລັບເລື່ອງລາວໃນຄລິບນີ້. ຈຸດນີ້ອາຫານນີ້ ໝູ ໂຕນີ້ໝູນີ້ ອໍ ໃນເຮືອນຄົວຊຸນລະມຸນເດ້ພີ່ນ້ອງເນາະ. ແທ້ຈິງສາລີກໍຢາກຂຶ້ນໄປເກັບພາບຢູ່ເດ້ ເນື່ອງຈາກວ່າມັນຊຸນລະມຸນ ຄົນຫຼາຍຢູ່ ເຂົາເຮັດຢູ່ເຮັດກິນ ຖ່າຍທຳ ເທົ່າທີ່ສາລີຖ່າຍໄດ້ກໍແລ້ວກັນພີ່ນ້ອງ. ເກັບພາບໄດ້ບາງຈຸດບາງຕອນ ບາງຊ່ວງບາງຂັ້ນຕອນ. ເອົາ ບາດນີ້ ດຽວເກັບພາບນ້ອງໆເພິ່ນໄປອາບນ້ຳຫ້ວຍບາງ ນີ້ ອອກຈາກຈຸດນີ້ໄປຊົມລອບໆເຂດໝູ່ບ້ານໄປພ້ອມພີ່ນ້ອງ. ສຳລັບເລື່ອງລາວໃນຄລິບນີ້ ນີ້ຄືຟືນໄຟນະ ເພິ່ນດັງນີ້ ເຫັນບໍ່ນີ້? ໂອ້ ອາຫານກໍເອົາຂຶ້ນນີ້ ອາຫານນີ້ ໃນໝໍ້ເພິ່ນນີ້. ເອົາ ບາດນີ້ ເອົາ ປູ ເອົາ ໂອ້ ເພິ່ນຍໍໝູໄດ້ໂຕນັ້ນເດ້ ໝູ. ຮີດຄອງບ້ານນີ້ ສາລີເຊື່ອວ່າຄ້າຍກັບບ້ານສາລີເດ້ບາງທີເດ້. ນີ້ເດ້ ເຂົ້າໂຕນີ້ ໂອ້ ເພິ່ນຊິເອົາເຂົ້າໄປໃສ່ນີ້ ເພິ່ນເຮັດແນວໃດຕໍ່ບາດນີ້? ເອົາ ຫຼາຍຢ່າງນະ ພາສາບ້ານເຂົານີ້ ສາລີຟັງອອກນະ ຟັງອອກ ຄ້າຍກັນຢູ່ ແຕ່ວ່າມີຄວາມແຕກຕ່າງກັນກໍມີຢູ່. ຄ້າຍກັນເລັກນ້ອຍ ແຕ່ວ່າແຕກຕ່າງ ກໍບໍ່ຫຼາຍດອກພີ່ນ້ອງເນາະ. ນີ້ໆ ເພິ່ນໃສ່ຖອກນີ້ ໂອ້ໂຫ ເພິ່ນຖອກໃສ່ເຂົ້າສານໝົດເລີຍເນາະ. ໂອ້ໂຫ ຄົນຫຼາຍເດ້ ຄົນຫຼາຍໝົດເລີຍເນາະ. ເພິ່ນຖອກໝົດເລີຍນະ ເກືອບ 2 ໂລ. ປາໂທ້ ເອົາ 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 ໂອ້ ມັນໜ້ອຍ ຢ້ານບໍ່ພໍກິນ. ໂອ້ ກໍເລີຍເພິ່ນຖອກເຂົ້າສານມາປົນວ່າກັບໝໍ້ອາຫານນະ. ຝັ່ງພຸ້ນເພິ່ນຊອຍອາຫານຢູ່ເດ້ພີ່ນ້ອງນະ. ສາລີຖ່າຍທຳໄດ້ບາງຊຸດບາງຕອນ ກົວພາບໂດນເນື້ອຫາຕິດເລື່ອງຕ່າງໆ ເພາະວ່າມັນມີການທຳອາຫານຢູ່. ເອົາ ດຽວຊິຖ່າຍທຳຈຸດອື່ນໄປນຳພີ່ນ້ອງ. ດຽວຜູ້ແຊວຜູ້ສາວເພິ່ນມາ ກໍຈະໄດ້ຖ່າຍທຳຜູ້ສາວໃນໝູ່ບ້ານພ້ອມ. ເອົາ ທຸກຄົນ ບັດນີ້ສາລີຕັດພາບອີກຄັ້ງໜຶ່ງນີ້ ສາລີລົງມາໃນເຂດຫ້ວຍນະ. ຫ້ວຍນີ້ຫ່າງຈາກບ້ານນີ້ໜ້າຈະຢູ່ໃນເກືອບ 100 ແມັດ ຈາກເຮືອນເຈົ້າສາວປະມານ 100-200 ແມັດນີ້ລະ. ອັນນີ້ນີ້ມີເຈົ້າສາວ ແລ້ວກໍໝູ່ເພື່ອນຂອງເຈົ້າສາວພ້ອມລົງອາບນ້ຳ ແຕ່ວ່າສາລີກໍຖ່າຍທຳພໍເຫັນຂັ້ນຕອນປະມານນີ້ນະ. ເຈົ້າສາວ ພື້ນທີ່ສ່ວນຕົວຂອງເພິ່ນນະ ສາລີກໍເກັບພາບໃຫ້ເຫັນປະມານນີ້ກ່ອນ. ເອົາ ນີ້ເຈົ້າສາວເນາະ ຜູ້ນີ້ເດ້ພີ່ນ້ອງ ຜູ້ປິ່ນຫຼັງໃສ່ນີ້ເດ້ ເຈົ້າສາວ. ໂອເຄ ກະຢາກໄມ່ວິນລະບະ. ນີ້ເດ້ພີ່ນ້ອງ ຜູ້ນີ້ແຫຼະເຈົ້າສາວນະ. ເອົາ ບາດນີ້ສາລີຖາມພາສາຂອງນ້ອງໆເພິ່ນ ດຽວຊິເກັບພາບແມ່ໝູ່ບ້ານໄປນຳພີ່ນ້ອງ. ນີ້ ຝັ່ງນີ້ເພິ່ນເອົາເຄື່ອງມາຂາຍເດ້. ສາລີຂຶ້ນມາໃນຈຸດງານແຕ່ງນັ້ນແຫຼະ ເພິ່ນກາງໂຕະກາງເຕັນແລ້ວນີ້ ໂຕະ ເພິ່ນປູໂຕະແລ້ວເດ້. ບາດນີ້ຕູ້ຍັງບໍ່ທັນມາຢູ່ຕອນນີ້. ຝັ່ງໜຶ່ງເຈົ້າສາວເພິ່ນກໍອາບນ້ຳ ຝັ່ງໜຶ່ງເອື້ອຍເພິ່ນກໍກຽມເຄື່ອງຂອງຂາຍ ຂາຍເຄື່ອງໃນຈຸດງານແຕ່ງ. ໂອ້ ກໍຖືວ່າ ຂາຍກັບເມື່ອກ່ອນທີ່ສາລີເຄີຍຖ່າຍໃນງານແຕ່ງໃນເຂດສາລີ ເຂດເມືອງພີນ. ມີຂະໜົມ ມີຫຍັງແດ່ ເຂົ້າປຸ້ນນະ ຕາມເບິ່ງນະ ມີຈາມ ມີປີ້ງ ຊີ້ນເນື້ອຕ່າງໆ. ນີ້ໆ ລົດເພິ່ນ. ໂອ້ ພີ່ນ້ອງເອີຍ ສາມາດພົບເຈີໃນເຂດຊົນນະບົດຕ່າງໆ ທີ່ເພິ່ນມາຂາຍເຄື່ອງໃນແບບນີ້. ດຽວຕອນກາງຄືນມື້ອື່ນກໍໜ້າຈະມີຄົນມາຊື້ມາກິນຫຼາຍ. ດຽວທາງເຂີຍຍັງບໍ່ໄດ້ມານະຕອນນີ້ເດ້. ດຽວທາງເຂີຍມາພີ່ນ້ອງ ພະຍາຍາມລວບລວມພາບ ແລະ ເກັບພາບ. ພຸ້ນແຫຼະບັນຍາກາດຝັ່ງເຮືອນ. ນີ້ໆ ມາເບິ່ງກຸ່ມນີ້ກ່ອນ ກຸ່ມເຈົ້າສາວນີ້ເດ້ ໝູ່ເພື່ອນຂອງເຈົ້າສາວນີ້. ເຈົ້າສາວເດ້ຜູ້ຍ່າງກ່ອນນະພີ່ນ້ອງນະ. ເຈົ້າສາວເດ້ຜູ້ນັ້ນນະ. ດຽວສາລີກໍຊຸມພໍໄດ້ເຫັນຂັ້ນຕອນປະມານນີ້ນະ. ເພິ່ນມາແຕ່ອາບນ້ຳເດ້ ຕອນທີ່ສາລີຖ່າຍກະນີ້ ເພິ່ນມາຮອດເຮືອນແລ້ວເດ້ນີ້ ແຕ່ງໂຕຕ່າງໆ. ເຈົ້າບ່າວຍັງບໍ່ທັນມາຢູ່ເດ້ຕອນນີ້. ສາລີກໍຢາກເຫັນເຈົ້າບ່າວຄືກັນ ຖ້າມີໂອກາດດີ ແລະ ຖ່າຍທຳເໝາະສົມບາງຈຸດບາງຊັອດ. ອ້າວ ບາດນີ້ນີ້ພີ່ນ້ອງ ບາດນີ້ນີ້ແຫຼະທີ່ສາລີມາເຂດນີ້ ກໍຄືຮູ້ຈັກກັບເພິ່ນນີ້ແຫຼະນີ້ ສາວມອມ. ສະບາຍດີສາວມອມ ສະບາຍດີ FC. ນີ້ ສະບາຍດີ FC ເພິ່ນກໍມີຊ່ອງຢູທູບເດ້. ແມ່ນ. ທີ່ມາເຂດອັນນີ້ ມາຖ່າຍງານນີ້ ກໍຍ້ອນທີ່ວ່າຮູ້ຈັກກັບເພິ່ນນີ້ເດ້ພີ່ນ້ອງ. ເພິ່ນເປັນຄົນບອກລ່ວງໜ້າຫຼາຍຢ່າງນະ. ຂ້ອຍຢາກຮູ້ນຳມອມຈາກເຈົ້າ ກໍຄືໃນງານນີ້ນະ ມື້ນີ້ມື້ເລີ່ມເລີຍບໍ່ນີ້ໄດ໋? ອັນນີ້ມື້ເລີ່ມ. ແມ່ນ ມື້ເລີ່ມ. ແຕ່ຕູ້ນີ້ມາບໍ່ຈັກໜ້ອຍນີ້? ມາ. ມາເນາະ. ແມ່ນ. ໂອ້ ເຂົາມາຊ່ວງຄ່ຳແທ້ເນາະ. ແມ່ນ ເຂົາຊ່ວງຄ່ຳນີ້. ເຈົ້າບ່າວນີ້ຢູ່ບ້ານໃດເກາະ? ຢູ່ບ້ານສະດູນ. ສະດູນ ກະເຂດເມືອງເຊໂປນຄືກັນ. ແມ່ນ. ຈາກ ຕິດກັບຫວຽດນາມ. ຕິດກັບຫວຽດນາມ. ປາໂທ້ ບ້ານສະດູນວ່າຊັ້ນ. ກະຊົນເຜົ່າກຣີຄືກັນເນາະ. ແມ່ນ. ເຈົ້າບ່າວ ແລະ ເຈົ້າສາວທຸກຄົນນະ ຊົນເຜົ່າກຣີເຜົ່າບຣູທັງໝົດໄດ໋. ອັນນີ້ຄືເຂດເມືອງເຊໂປນເນາະ ໃກ້ກັບບ້ານດົງ. ມີເລື່ອງໜຶ່ງທີ່ຂ້ອຍຢາກຖາມນະສາວມອມ ກໍຄືຄ່າດົງຄ່າດອງ ເຈົ້າພໍຊິຮູ້ໜ້ອຍໜຶ່ງຢູ່ບໍ່? ເຈົ້າບອກໄດ້ຢູ່ບໍ່? ຄ່າດອງຕອນແບບ ຕອນເຂົາໝັ້ນກັນກະແບບວ່າເຂົາໃຊ້ເງິນກາງເນາະ. ແນວນັ້ນບໍ່? 4 ລ້ານ. 4 ລ້ານກີບນີ້? ແມ່ນ. ຄ່າດອງກະ 15 ລ້ານ. 15 ລ້ານ. ສະເພາະເງິນນະ. ແມ່ນ. ພີ່ນ້ອງ ນີ້ໆ ຄ່າດອງວ່າຊັ້ນ. ອີຫຍັງເກາະ ໝັ້ນ 4 ລ້ານ ແລ້ວກະ 14 ລ້ານ. ແມ່ນ 14 ລ້ານ. ໂອ້ ພີ່ນ້ອງ ເອົາໆ ຖືວ່າຫຼາຍເຕີບໄດ໋ຫັ້ນໄດ໋ເນາະ. ເປັນເທົ່າໃດລະບັດ 18 ບໍ່? 14. ລວມທັງໝົດ 19. 19 ລ້ານ. ລວມທັງໝົດ 19 ລ້ານ. ປາ ມີຫຍັງແດ່? ແບບວ່າ ອັນ ຄື ອັນ ຊຸຂ້ອຍເນາະ ຊຸຂ້ອຍເປັນຜູ້ສາວ ກໍຄືຕອນເຊົ້ານີ້ເອົາຟືນ ເອົາຟືນ ແລ້ວກະເອົາຜັກເນາະ ຜັກເຂົາເຈົ້າ ອັນ ກຽມ. ກຽມພ້ອມຫັ້ນແຫຼະ. ກຽມໃນງານນະ. ເຮັດລາບເຮັດຫຍັງຫັ້ນແຫຼະ. ແລະມື້ອື່ນກໍຄືລ້າງຖ້ວຍລ້າງຈານຫັ້ນແຫຼະ ລ້າງນ້ຳ. ມື້ອື່ນນີ້ລ້າງຖ້ວຍລ້າງຈານອີກ. ແມ່ນ ແລະແບບທາງເຈົ້າບ່າວກໍເອົາໃຫ້ເງິນຄືກັນ. ເອີ ນັ້ນນະ. ເອົ້າ ຕ່າງໄດ໋ຄັບ ທາງບ້ານຂ້ອຍນີ້ຕ່າງໄດ໋ ສາວໝອມ. ຕ່າງ. ໂອ້ ຫຼາຍຢ່າງເດີ ຄືທີ່ຂ້ອຍຢາກຮູ້. ເອົາ ຂ້ອຍຊິພະຍາຍາມເກັບພາບກັນແລ້ວກັນ. ແຕ່ເລື່ອງຄ່າດົງຄ່າດອງນີ້ກໍຕົກຢູ່ ຄັນໄລ່ເປັນເງິນກີບກໍພຸ້ນແຫຼະເນາະ 19 19 ແລະລວມທັງໝົດ. ອັນນັ້ນຄືເງິນຄ່າດອງ ຄ່າດອງ ແຕ່ເງິນທີ່ເຂົາອັນ ອັນເລັກໆ ເລັກໆນ້ອຍໆ ຍັງກໍມີຢູ່ເນາະ ຍັງມີຢູ່. ໂອ້ ຊັບຊ້ອນໄດ໋ໂຕນີ້ພີ່ນ້ອງເອີຍ. ແຕ່ວ່າເລື່ອງງົວເລື່ອງຄວາຍນີ້ມີບໍ່? ເຂົາມີຄືກັນບໍ່? ບໍ່ມີ ບໍ່ມີ ມີແຕ່ໝູ ມີແຕ່ໝູ. ຮີດບ້ານເຮົານີ້ກໍຄືໝູເນາະ. ແມ່ນ ເຂົາວ່າ ຄັນວ່າງົວນີ້ກໍກິນຊື່ໆ ບໍ່ແມ່ນຮີດຄອງເດ້ເນາະ. ແມ່ນ ເຂົາກິນຫຼິ້ນໃນງານຊື່ໆເນາະ. ເຄີຍໄດ້ຍິນຂ່າວຢູ່ ພໍຊິຮູ້ເລັກນ້ອຍ. ແຕ່ວ່າທາງບ້ານຂ້ອຍຕ້ອງມີຄວາຍເດ້ສາວໝອມເອີຍ. ຜູ້ຊາຍຕ້ອງເອົາຄວາຍໄປໃຫ້ທາງເຈົ້າສາວເດ້. ແລ້ວກໍມີງົວມີຫຍັງອີກ ບາງທີຂັ້ນຕອນເຂົາກິນເຂົາຫຼິ້ນກັນໃນງານໃນຕູ້ນີ້ລະ ໂດຍສະເພາະມື້ນີ້ຈົນຮອດມື້ອື່ນ. ໂອ້ ແຕກຕ່າງເນາະສາວໝອມເນາະ ໄດ້ຮູ້ນຳເຈົ້າ ແລະໄດ້ຮີດຄອງບັດນີ້. ເອີ ອັນນີ້ແມ່ນຫຍັງເຈົ້າຖື? ອັນນີ້ກໍຢາງຊິເອົາໄປໃສນີ້? ເອົາເຂົ້າ ແມ່ເຮົາໜຶ້ງເຂົ້າໃຫ້. ໂດຍໆ ນີ້ເດ້ພີ່ນ້ອງ ສາວໝອມອາຍຸຈັກປີກໍສາວໝອມ ລວມທັງໝົດເຈົ້ານະ? 25 26 ປີ. ປາໂທ້ 25 26 ປີ 20 ກວ່າປີແລ້ວພີ່ນ້ອງວ່າຊັ້ນ 25 26. ສ່ວນເຮືອນເພິ່ນກໍພຸ້ນໄດ໋ເນາະໝອມເນາະ. ແມ່ນ ເຮືອນໝອມກໍພຸ້ນໄດ໋. ຈຸດນີ້ເປັນມຸມມັນເຂດເຮືອນເຈົ້າສາວ. ດຽວຈະເຫັນເຈົ້າສາວນະ. ເຈົ້າບ່າວມາແລ້ວບໍ່ຕອນນີ້? ຍັງເດ້. ມາແລ້ວ ມາແລ້ວບໍ່? ມາສົ່ງໝູ່ຫັ້ນແຫຼະ ແລ້ວເພິ່ນກໍກັບ. ເອີ ມາສົ່ງຂັ້ນຕອນວຽກເພິ່ນເນາະ. ແມ່ນ ແລ້ວເພິ່ນກັບ ແຕ່ວ່າມື້ອື່ນເພິ່ນ ມື້ອື່ນນີ້ມາແນ່ນອນແລ້ວເນາະ. ໂອເຄ ເອົາ ສາວໝອມ ຂອບໃຈຫຼາຍໆເດີ. ໂດຍ ເອົາ ຝາກຕິດຕາມຊ່ອງເພິ່ນແດ່ ແນວໃດກໍຊື່ນະ? ສາວໝອມ Channel. ສາວໝອມ Channel ເປັນໂຕໄທບໍ່ສາວໝອມ? ອັນສາວໝອມເປັນພາສາໄທ ແລະ Channel ອັງກິດ. ອັງກິດ. ໂອ້ ໂອເຄພີ່ນ້ອງ ເອົາ ຝາກໄປຕິດຕາມແດ່ເດີ. ໂອເຄ ໂອເຄ. ເທົ່າໃດກໍຄົນຕິດຕາມນະ? 3000. ອໍ 3000 ຄົນແຫຼະ. ກໍຖືວ່າຜ່ານກົດແລ້ວເດ້ເນາະ. ເຮັດໄປຈັກປີແລ້ວສາວໝອມ? ປີໜຶ່ງແຫຼະ. ປີກວ່າໆແລ້ວ. ແມ່ນ. ອ້າວ ໂອເຄ ເປັນກຳລັງໃຈໃຫ້. ໂດຍ. ເປັນຢູທູບເບີອີກຄົນໜຶ່ງທີ່ຢູ່ຫ່າງໄກຈາກຄວາມຈະເລີນນະ. ບ້ານເພິ່ນນີ້ບໍ່ມີໄຟຟ້າ ສັນຍານນີ້ບໍ່ມີນະພີ່ນ້ອງນະ. ເພິ່ນກໍຈະໂພສຄລິບໂພສຫຍັງໄປອີກບ້ານໜຶ່ງ. ເອົາ ສູ້ໆ ສາວໝອມ ເອົາ ໃຫ້ເພິ່ນໄປເຮັດວຽກກ່ອນ. ຂອບໃຈຫຼາຍໆ ເພິ່ນນີ້ ສາວໝອມເພິ່ນເຮັດວຽກນະ ທ່ຽວໄປທ່ຽວມາຢູ່ນີ້ແຫຼະນີ້. ໂອເຄ ໂອເຄ ບັດນີ້ ເອົາ ໄປ ບັດນີ້ ນີ້ເຮືອນແລະເຮືອນເພິ່ນຢູ່ພຸ້ນ. ສາວບ້ານປ່າກຳລັງ ອັນນີ້ກໍໝູ່ສາລີບັດນີ້ ນີ້ຢູ່ພຸ້ນແຫຼະ. ມີຕາມທີ່ເພິ່ນໄດ້ເອີ່ຍເຖິງເລື່ອງຮີດຄອງປະເພນີນີ້ ຄ່ອນຂ້າງແປກນະ. ສາລີກໍຖາມມາສັກພັກໜຶ່ງແລ້ວ ກ່ອນຊິເຂົ້າມາໝູ່ບ້ານ ຖາມໝູ່ຄູ່ໃນໝູ່ບ້ານ ອ້າຍໆເພິ່ນ. ຮີດຄອງນີ້ມັນຫຼັກໆເລີຍຕ້ອງມີໝູ່ ມີໝູ່ທີ່ເຂົາເອີ້ນວ່າຈຳພິທີຂອງເພິ່ນ. ເຂົາເອີ້ນວ່າ ຄົນຊົນເຜົ່າໃນເຂດນີ້ ເຜົ່າກຣີນີ້ ເຂົາຖືສາສະໜາ ເຂົາເອີ້ນວ່າສາສະໜາອັນຜີຄືກັນ ສາສະໜາຜີຄືກັນ ແຕ່ວ່າມັນຈະມີຄວາມແຕກຕ່າງ ແຕ່ລະເມືອງ ແຕ່ລະແຂວງ ແຕ່ລະບ້ານນີ້ມີຄວາມແຕກຕ່າງນະ. ແຕກຕ່າງກັນໄປ ສະຫຼັບປັບປ່ຽນກັນໄປ. ບາງຈຸດບາງບ່ອນສາລີອາດຈະອະທິບາຍບໍ່ຖືກ ແລະ ຜິດພາດຫຼາຍຢ່າງພີ່ນ້ອງ. ຖ້າຜິດພາດຈຸດໃດ ສາລີກໍຂໍໂທດຂໍອະໄພນຳໃນເລື່ອງ ໃນນະວິທີນີ້ ຊົ່ວໂມງນີ້ ນາທີນີ້ ໃນວິດີໂອນີ້ພີ່ນ້ອງເນາະ. ອາດຈະເປັນຄຳບັນຍາຍທີ່ບໍ່ລະອຽດລະອ່ອນ ແຕ່ເລົ່າເທົ່າທີ່ສາລີເລົ່າໄດ້ ແລະ ຂັ້ນຕອນທີ່ສາລີເອີ່ຍເຖິງໄດ້ ບາງຈຸດບາງບ່ອນນີ້ລະ. ມື້ນີ້ຊົມຕໍ່ເນື່ອງ ບັດນີ້ເກັບພາບຈົນຮອດກາງຄືນໄດ໋ ດຽວຕູ້ມາບາງທີ. ອ້າວ ບັດທີນີ້ນີ້ພີ່ນ້ອງ ອັນນີ້ລົດເຄື່ອງສຽງມາແລ້ວນີ້ນະ. ໂອ້ຍ ມີເຄື່ອງສຽງຄືກັນຝັ່ງນີ້ບັດນີ້. ເພິ່ນແກ່ລົດອີຕອກອີແຕດເດ້ ເດີນທາງໄກເດ້ ລົດເຄື່ອງສຽງນີ້ກະນີ້. ປາໂທ້ ເຕັມລົດເລີຍ ເພິ່ນປົກໂດຍຜ້າເຫຼືອງໆນີ້ນະ. ເດີນທາງໄກເດ້ອັນນີ້ເດ້ ເພິ່ນເດີນທາງມາແຕ່ບ້ານໃໝ່ພຸ້ນແຫຼະ. ຈຸດເຄື່ອງສຽງນີ້ ບ້ານໃໝ່ໃນເຂດບ້ານດົງນີ້ນະ ເຂດຊົນນະບົດເຂດນີ້ເດ້. ດຽວເຂົ້າໄປເບິ່ງລະບົບເຄື່ອງສຽງຂອງເພິ່ນພີ່ນ້ອງ ເພິ່ນໃສ່ສູດໃດ ຕູ້ເບສແບບໃດ ແລະ ມີຈັກໜ່ວຍທັງໝົດ. ຖືວ່າເປັນວົງແລກທີ່ສາລີຖ່າຍທຳເດ້. ຊິເກັບພາບໃນຈຸດ power amp ເຄື່ອງໂປ່ງຂອງເພິ່ນຕ່າງໆ ມັນເປັນເຄື່ອງສຽງຍີ່ຫໍ້ໃດ ເພິ່ນໃຊ້ງານຈັກປີແລ້ວ ສາລີກໍຢາກຮູ້ໄດ໋ ເພາະວ່າເຂດນີ້ມັນຫ່າງຈາກຄວາມຈະເລີນຫຼາຍເດ້. ເຄື່ອງສຽງຂອງເພິ່ນຊິເປັນແບບໃດ ຈັກໜ່ວຍນະ ຕູ້ນະ ເບິ່ງນຳກັນພີ່ນ້ອງ. ຖືວ່າເປັນວົງໃຫຍ່ເຂດເພິ່ນບໍ່ນີ້? ເອີ ພີ່ນ້ອງ ເອົາ ໂອ້ ສູດໃດເນາະບາດນີ້ ເພິ່ນໜ້າຈະສັ່ງມາຈາກຫວຽດນາມບໍ່ນີ້ ຍີ່ຫໍ້ໃດບາດນີ້. ເພິ່ນເອົາເຄື່ອງຈັກນັ້ນໄປປັ່ນໄຟເດີຕອນນັ້ນເດີ ເພາະວ່າບໍ່ມີໄຟຟ້າເດ້ພີ່ນ້ອງ. ເຄື່ອງຈັກເພິ່ນກໍຊິເອົາເຄື່ອງນີ້ປັ່ນໄຟແດ່ນີ້. ລຸ້ນນຳກັນການຕິດຕັ້ງ ຫຼືວ່າມື້ອື່ນເພິ່ນຊິຕິດຕັ້ງ ຕາມເບິ່ງນີ້. ເອົາ ເພິ່ນຫ້າມໄປນີ້ ເພິ່ນຊິເປີດໃນລົດຫຼືວ່າແນວໃດນີ້. ອໍ ນີ້ເດ້ເຈົ້າຂອງເພິ່ນນີ້ ອ້າຍເພິ່ນນີ້ເດ້. ນີ້ມັນມີເຄື່ອງປັ່ນໄຟພ້ອມໃນລົດເພິ່ນນີ້. ເຂົາຊ່ອຍກັນໝົດໝູ່ບ້ານໄດ້ເດ້ ອ້າຍນ້ອງໃນທາງເຈົ້າພາບຝ່າຍຍິງນີ້ແຫຼະ. ນີ້ສັງເກດວ່າເພິ່ນຫ້າມໄປຫ້າມມາຢູ່ນີ້ ເພື່ອຕິດຕັ້ງລະບົບຂອງເພິ່ນ. ຍັງຢູ່ໃນຂັ້ນຕອນຕິດຕັ້ງ ແລະ ຍ້າຍເຄື່ອງເພື່ອເໝາະສົມສະຖານທີ່ ທາງອວຍດອກລຳໂພງເນາະພີ່ນ້ອງ ລຸ້ນນຳກັນ. ສູດຕູ້ຂອງເພິ່ນນີ້ຈະຮູ້ຄືກັນວ່າເປັນສູດໃດ. ຕາມເບິ່ງນີ້ສາມໜ່ວຍນະຕູ້ນີ້ ມີພາວເວີ ມີມິກເຊີຢູ່ທາງເທິງນະ ເພິ່ນຕໍ່ກັນແບບໃດ ລຸ້ນນຳກັນພີ່ນ້ອງ. ເຄື່ອງປັ່ນໄຟກໍຖືວ່າ ໂອ້ ຄັກຢູ່ເດ້ ເຄື່ອງປັ່ນໄຟເພິ່ນນີ້. ມັນອາດຈະກິນນ້ຳມັນ ນ້ຳມັນ. ເພິ່ນເຮັດແນວໃດນີ້ ເບິ່ງນຳກັນ ເພິ່ນຈະຕັ້ງກັນແບບໃດນີ້. ຕູ້ຂອງເພິ່ນນະ ມັນມີລໍ້ ມີອັນນັ້ນ ລໍ້ກິ້ງໄປຢູ່ໃນທາງຮອງພື້ນນະ. ເພິ່ນເອົາລົງໄດ້ ນີ້ ລຸ້ນນຳກັນ ເພິ່ນເປີດກັນແບບໃດບາດນີ້. ເພິ່ນຊິເປີດໃນລົດ ຫຼືລະບົບໃດນີ້ເນາະບາດນີ້. ອໍ ໂທ້ ເຂົາຊ່ອຍກັນນະ ໝົດໝູ່ບ້ານ. ນີ້ເພິ່ນຕັ້ງກັນແບບນີ້ເລີຍ. ໜ່ວຍນີ້ເພິ່ນໜ້າຈະເອົາຂຶ້ນເທິງບໍ່ ເປັນໜ່ວຍທີສາມ. ອໍ ໂທ້ ເອົາ ບາດນີ້ ຝັ່ງນີ້ກໍຫ້າມໂຕະຫ້າມຕັ່ງ ເພື່ອໄປປະກອບຕິດຕັ້ງລະບົບຂອງເພິ່ນໃນເຂດນີ້ແຫຼະ. ຊຸນລະມຸນຢູ່ຝັ່ງນີ້ ດຽວເພິ່ນເປີດໄຟເນາະ ເພິ່ນໜ້າຈະຕິດຈັກກ່ອນແລ້ວເປີດໄຟ. ຕອນນີ້ຍັງມືດຢູ່. ພາວເວີແອມເພິ່ນ ບາດນີ້ເບິ່ງເພິ່ນຕໍ່ໄຟກ່ອນ ຕໍ່ທາງຕູ້. ນີ້ໆ ເພິ່ນກຳລັງຕໍ່ຢູ່ທາງຫຼັງໃນສາຍຕູ້ເພິ່ນເດ້. ຕູ້ເພິ່ນນີ້ປົກກະຕິມັນຈະມີສູດເພິ່ນຂາຍໃນຮ້ານ ກໍຄືສູດບໍລິສັດນະ ມີແອມຕິດເລີຍ ແຕ່ວ່າເພິ່ນບໍ່ໄດ້ໃສ່ ໃສ່ແອມນອກ. ນີ້ເດ້ເຈົ້າຂອງເພິ່ນ ອ້າຍເພິ່ນນີ້ແຫຼະ. ອໍ ໂທ້ ເພິ່ນຕໍ່ກັນຢູ່ບາດນີ້. ໂອ້ ນ້ຳມັນນະ ເພິ່ນໄປໃສ່ນ້ຳມັນນະນີ້ ໃສ່ນ້ຳມັນຈັກ ຈັກກິນນ້ຳມັນນາສັງທຸກຄົນນະ ນີ້. ມາເບິ່ງທາງໜ້າບາດນີ້ ຄ່ຳມືດແລ້ວນະ ຕອນສາລີຖ່າຍຕອນນີ້ນີ້ ມັນມີພາວເວີແອມຕິດ ແຕ່ວ່າເພິ່ນບໍ່ໄດ້ໃຊ້ງານເລີຍ. ມັນມີແລມສອງ ມັນໜ້າຈະເປັນດອກ 15 ຕົວນີ້ໜ່ວຍໜຶ່ງ ໜ່ວຍໜຶ່ງແຕ່ສອງດອກ ສອງແລມ ສອງສຽງ ສອງດອກ ສອງແລມສອງດອກ ມີຫົກດອກທັງໝົດສາມໜ່ວຍ. ອັນນີ້ເພິ່ນຕໍ່ສາຍໄຟຢູ່ນີ້. ມາເບິ່ງຝັ່ງພາວເວີແອມນີ້ເພິ່ນຕໍ່. ອໍ ໂທ້ ຄັນໄລ່ ດຽວຊິຖ່າຍ ເພິ່ນຕໍ່ນີ້ເດ້ນີ້ ພາວເວີແອມເພິ່ນນີ້ ເພິ່ນຊື້ອັນແທ່ນໜຶ່ງນີ້ 3 ລ້ານນະ 3 ລ້ານ 7 ແສນ ເປັນເງິນກີບ ເກືອບ 20,000 ກວ່າໆ ພຸ້ນແຫຼະພີ່ນ້ອງ ຖ້າຕີເປັນເງິນໄທ. ມາຢູ່ຝັ່ງຕູ້ ບາດນີ້ຊິອະທິບາຍຕູ້ ຕູ້ນີ້ມັນມີໜ່ວຍໜຶ່ງຕົກເປັນເງິນກີບ ເພິ່ນຊື້ໜ່ວຍໜຶ່ງຕໍ່ 3 ລ້ານກວ່າໆ ກໍຕົກເກືອບຢູ່ 20,000 ກວ່າໆ ນີ້ແຫຼະພີ່ນ້ອງເນາະ ຖ້າຕີເປັນເງິນໄທ. ພີ່ນ້ອງເອີຍ ສາມໜ່ວຍ. ນີ້ຢູ່ຝັ່ງນີ້ຊຸນລະມຸນອາຫານ ເພິ່ນຊິຕັກອາຫານໄດ້ນີ້ເດ້ ເຈົ້າພາບເພິ່ນເອີ້ນກິນເຂົ້ານີ້ ຊຸນລະມຸນໃນວຽກໃນຈຸດນີ້. ອໍ ໂທ້ ເພິ່ນກຳລັງຕັກອາຫານນະ ຄ່ຳມືດແລ້ວ ພາບອາດຈະມືດໆ. ໃນເຮືອນນະກໍຊຸນລະມຸນ ຄົນຫຼາຍໆ ເລີຍນະ. ຝັ່ງໜຶ່ງກຳລັງຊິກິນເຂົ້າ ຝັ່ງນີ້ຕິດຈັກແລ້ວເດ້ນີ້ ນີ້ເຄື່ອງຈັກເພິ່ນນີ້ ຕິດຈັກແລ້ວນີ້. ໂອ້ ສາຍໄຟເພິ່ນຕໍ່ ພີ່ນ້ອງສັງເກດນີ້. ອັນນີ້ຝັ່ງຮ້ານຕະຫຼາດຕະລີ ເພິ່ນຂາຍກັນໃນຈຸດນີ້ ມືດໆ ຢູ່ນີ້. ໂອ້ຍ ພີ່ນ້ອງເອີຍ ບາດນີ້ ເອົ້າ ນີ້ ອໍ ຜູ້ສາວນັ້ນນະ ໂອ້ ຜູ້ສາວກຳລັງຊິກິນເຂົ້າ ບາດນີ້ ນີ້ເດ້ ອາຫານເພິ່ນອອກໃຫ້ກິນນີ້ ເຈົ້າພາບເພິ່ນອອກໃຫ້ກິນນະ. ເອົາ ບາດນີ້ຊິໄດ້ກິນເຂົ້າພີ່ນ້ອງ ນີ້ກັບໝູ່ຄູ່. ມາເດີ ກິນເຂົ້າພີ່ນ້ອງ ມາເດີ. ອ້າວ ບາດນີ້ພາກັນກິນເຂົ້າກ່ອນ ນີ້ສາວມອມກໍກິນນຳແລ້ວນີ້. ເອົາ ກິນເຂົ້າກ່ອນ ຝັ່ງໜຶ່ງກໍເລີ່ມຊິເປີດຕູ້ແລ້ວນະ ເລີ່ມເປີດເຄື່ອງສຽງແລ້ວ. ຜູ້ສາວກິນເຂົ້າ ມາຫຼາຍແລ້ວເດ້ນ້ອງໆ ນີ້. ຜູ້ສາວໃນໝູ່ບ້ານແຫຼະນີ້ເດ້. ໂອ້ ເອົາ ຝັ່ງຕູ້ນັ້ນກໍເປີດໄຟແລ້ວນະ ໄຟແສງສີພ້ອມນະ. ໂອ້ ເຈົ້າສາວເດ້ນີ້ເດ້ ນີ້ຜູ້ນີ້ມາ ນີ້ຜູ້ນີ້ພີ່ນ້ອງນີ້ ຜູ້ນີ້ຄືເຈົ້າສາວເດ້. ນີ້ເຈົ້າບ່າວນີ້ຍັງບໍ່ທັນມາຢູ່ຕອນນີ້. ນີ້ພາກັນກິນເຂົ້າດຽວກັນ. ຜູ້ສາວກຳລັງກິນຢູ່ນີ້ ມີຜູ້ສາວໝົດໄດ໋ນີ້ເດ້. ອໍ ໂດ ເວນໂດໄດ້ບໍ່? ອາລີ ຍາວ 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 ເລິງເລີໂນ. ນີ້ພີ່ນ້ອງ ສາລີເວົ້າເປັນພາສາຊົນເຜົ່າ ພາສາຂອງໝູ່ບ້ານ. ສ່ວນຝັ່ງນີ້ກໍເຈົ້າສາວເດ້ ເຈົ້າສາວກິນນີ້ ຝັ່ງນີ້ນີ້. ດຽວເບິ່ງເຈົ້າສາວ ເຈົ້າສາວນະ. ໄດ້ສາວມອມ ແຊບບໍ່? ແຊບ. ປ້າ ເຄັມ. ເຈົ້າບ່າວມາແລ້ວບໍ່? ບໍ່ ມື້ອື່ນເຈົ້າບ່າວມາ. ເຈົ້າບ່າວມາມື້ອື່ນວ່າຊັ້ນ. ເອົາ ເຈົ້າສາວເດ້ຜູ້ນັ້ນ. ຝັ່ງນັ້ນກໍມີສຽງເພງຢູ່ ເພິ່ນປ່ອຍເພງຕະຫຼອດຢູ່ນະ. ໂອ້ ຜູ້ສາວໃນໝູ່ບ້ານ. ຫ່າງຈາກເມືອງເຊໂປນນີ້ຫຼາຍກິໂລນະ ສຳລັບຈຸດນີ້. ເບິ່ງຜູ້ສາວກິນກ່ອນພີ່ນ້ອງ ບາດນີ້ ຜູ້ສາວໃນໝູ່ບ້ານລະເຕືອງນີ້ລະ. ກິນອີ່ມແລ້ວ ບາດນີ້ໄປທາງໃດບາດນີ້? ເໝາະຊົງ ໂຊກ ອັນນີ້ແມ່ ເຊງ ສຽດ ຂຽດ ບຸນຮຽງ ຮະ ນັບໄປ ທ່ຽງ ເໝາະທ່ຽງ ເສດ ໂສດ ອ້າວ ທ່ຽງ ໂສດ ນ້ອງທ່ຽງ ນ້ອງໂສດວ່າຊັ້ນ ອາຍຸອານາມ 16 ປີ. ນ້ອງໆເພິ່ນຫຼັງຈາກທີ່ກິນເຂົ້າແລ້ວ ເພິ່ນໄປລ້າງຖ້ວຍໃນຈຸດນີ້ເດ້ ນີ້ເດ້ ຕອນກາງຄືນນີ້ເດ້. ນ້ອງເສດ ນ້ອງໂສດວ່າຊັ້ນນີ້. ເຈົ້າບໍ່ໄດ້ລ້າງບໍ່? ລອງໝູ່ລ້າງເນາະ. ນີ້ເດ້ ນ້ອງເພິ່ນສາວໂສດໃນໝູ່ບ້ານຕອນກາງຄືນບາດນີ້. ນີ້ ປ້າໂທ້ ໂອ້ ເຂົາກຳລັງອັນນັ້ນຢູ່. ຖ້ວຍໝໍ້ຂອງເພິ່ນນະ ລ້າງ ລ້າງ. ນີ້ເດ້ ບາດນີ້ນ້ອງເພິ່ນ ຕອນກາງຄືນພີ່ນ້ອງ ພາກັນໄປລ້າງຖ້ວຍລ້າງໝໍ້ນີ້ ມາເບິ່ງນີ້. 6 ໂມງ 7 ໂມງກໍຍັງໄຄສະມາ ຄັນ 8 9 ໂມງ ເຊື່ອເມຍເຊິ່ງກະບຸນຈາກັນ ເມຍເລີ ເມຍເລີສະມາເອົາ ກໍໃຫ້ ເພິ່ນປະກາດຄວາມສະຫງົບ. ຝັ່ງນີ້ເອື້ອຍໆ ເພິ່ນຕຳໝາກຫຸ່ງນີ້ຂາຍດີຢູ່ກາງຄືນ. ໂອ້ ເພິ່ນຂາຍນີ້ພີ່ນ້ອງ ຂາຍດີເລີຍ. ປະມານຊ່ຳນີ້ນີ້ຄົກເທົ່າໃດເອື້ອຍ? 10 ພັນເນາະ. ປາ 10 ພັນເດ້ພີ່ນ້ອງ ໂຕນີ້. ຝັ່ງໜຶ່ງເພິ່ນກໍເປີດເພງກັນຢູ່. ຂາຍດີແລ້ວນະນີ້. ອັນນີ້ມີເຄື່ອງຫຼາຍຢ່າງນີ້ ນີ້ ມີກະແລັມພ້ອມ ຫຼາຍໆຢ່າງນະນີ້. ຝັ່ງນີ້ກໍຂະໜົມ. ຂະໜາດທີ່ຝັ່ງໜຶ່ງເພິ່ນເປີດເພງເຕັ້ນກັນຢູ່ ຝັ່ງພຸ້ນກໍຟ້ອນເຕັ້ນກັນຢູ່. ຜູ້ສາວເພິ່ນຊື້ຕຳກິນນີ້ ໂອ້. ເພິ່ນກຳລັງຂາຍເຄື່ອງນີ້ ຂາຍດີຢູ່ເດ້. ຂະນະທີ່ຝັ່ງໜຶ່ງເພິ່ນຟ້ອນກັນຢູ່ນະ. ມອດໄດ້ບາງຈຸດ ສາລີກໍຖ່າຍໄປ ແລະ ອະທິບາຍໄດ້ບາງສ່ວນນີ້. ເອື້ອຍເພິ່ນຂາຍນີ້ຂາຍດີເລີຍໄດ໋ນີ້ ເພາະວ່າມັນບໍ່ມີຄົນມາຂາຍເດ້ພີ່ນ້ອງນະ. ໂອ້ ຕອນນີ້ດຶກແລ້ວເດ້ ຕອນນີ້ນີ້ ຜູ້ສາວຜູ້ແຊວເພິ່ນຟ້ອນກັນຢູ່ທາງນັ້ນ. ຖ່າຍທຳຍາກ ຢ້ານໂດນລິຂະສິດເນາະ. ຂຶ້ນແລ້ວເພງ. ສາລີຢູ່ບ່ອນກາງວົງຫັ້ນນະ. ນີ້ ເຈົ້າສາວເດ້ຜູ້ນີ້ເດ້. ເຈົ້າສາວບໍ່ໄດ້ອັນ ເຈົ້າສາວ ນີ້ເຈົ້າສາວເມົາແລ້ວບໍ່? ເຈົ້າບ່າວບໍ່ໄດ້ມາບໍ່? ເຈົ້າບ່າວບໍ່ໄດ້ມາບໍ່? ຜູ້ນີ້ເຈົ້າບ່າວ. ເອົາ ພີ່ນ້ອງ ສາລີຖ່າຍທຳຄລິບນີ້ນີ້ ຕອນນີ້ເວລາດຶກແລ້ວເດ້ ແຕ່ຍັງຢູ່ໃນໝູ່ບ້ານລາເຕືອງນີ້ແຫຼະພີ່ນ້ອງ. ກໍຄືສາລີຖ່າຍໄປຫຼາຍນາທີເຕີບນະ ຈາກເດີນທາງແລ້ວມາຮອດໝູ່ບ້ານ ກໍຄືງານແຕ່ງມື້ນີ້ນີ້ ເປັນມື້ທຳອິດນະ ມື້ທີ່ເພິ່ນກະກຽມ ແຕ່ວ່າເຄື່ອງສຽງນະ ເພິ່ນເປີດໃນລັກສະນະນັ້ນ ຟ້ອນໃນລັກສະນະນັ້ນ ໃນຊ່ວງທ້າຍຄລິບ ຕົ້ນຄລິບຕ່າງໆ. ສິ່ງທີ່ເກີດຂຶ້ນ ແລະ ສິ່ງທີ່ສາລີສາມາດຖ່າຍທຳໄດ້ໃນຈຸດນັ້ນ ສິ່ງທີ່ເກີດຂຶ້ນໃນງານແຕ່ງມື້ນີ້ ແລະ ມື້ອື່ນນີ້ກໍຍັງຊິຖ່າຍເດ້ ຍັງຊິຖ່າຍ ມື້ອື່ນນີ້ກໍຄືຍັງຊິເກັບພາບຕໍ່ເນື່ອງ. ມື້ອື່ນນີ້ມີການຜູກແຂນເຈົ້າສາວເຈົ້າບ່າວ. ເຈົ້າສາວສາລີຖ່າຍຢູ່ໄດ໋ມື້ກີ້ນະ ແລ້ວກໍເຈົ້າບ່າວກໍຖ່າຍຄືກັນ ພໍເຫັນຜ່ານໆ ເນື່ອງຈາກວ່າຊຸນລະມຸນ ນ້ອງໆເພິ່ນກໍຟ້ອນຫຼິ້ນໄປຕາມວິທີຂອງເພິ່ນນັ້ນລະ ຖ່າຍທຳຍາກອີກຢ່າງ. ເອົາ ປະມານນີ້ພີ່ນ້ອງ ຄລິບນີ້ ປິດຄລິບໃນຕອນກາງຄືນມືດໆເລີຍເດ້ຈຸດນີ້ ເພາະວ່າເຂດນີ້ມັນ ບ້ານນີ້ມັນບໍ່ມີໄຟຟ້າ ພີ່ນ້ອງ. ຈຸດທີ່ສາລີຖ່າຍນີ້ກໍຍາກນະ. ເຈີກັນໃໝ່ໃນມື້ອື່ນເຊົ້າ ຫຼືວ່າຄລິບທີສອງເດີພີ່ນ້ອງເດີ. ຖ້າລຸ້ນງານແຕ່ງໃນຈຸດນີ້ ຄລິບທີສອງມື້ອື່ນເຊົ້າອີກ. ເຈີກັນໃໝ່ບັດນີ້.